ຈັ່ງມາ ຊຸມເພິ່ນເວົ້າວ່າຊິມີຜູ້ໃຫຍ່ມາຫາເດີ ຈັ່ງຊັ້ນ ເພາະວ່າເມຍຊ່າງກໍມາໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ. ໂອ້ ໄດ້ ຕຽມພ້ອມເນາະ ພ້ອມໄດ້ ຍິ່ງໃຫຍ່ອະລັງການເລີຍ. ໂອ້ ຊື້ປາອີກ ປາໂທ້ ສະແດງວ່າບ່າວຫວ່າງນີ້ຂີ້ໂຕະຢ່າງໃຫຍ່ຫຼວງເລີຍເດ້ນີ້. ຜົວກໍຊື້ປາ. ປາ ຜົວກໍເລີຍ ເຮັດໄດ້ກໍກິນ ເຮັດໄດ້ຕຽມໄວ້ ປາ ແມ່ນ ປີ້ງ. ມີແຕ່ປີ້ງບໍ່? ແມ່ນ. ອັນນີ້ຍັງເຕັມໄວ້ອີກຢູ່. ເຂົ້າຫຼາຍໜຶ່ງເດ້. ເຮັດໄດ້ບາດນີ້ຊະ ຜູ້ໃຫຍ່ເພິ່ນບໍ່ມາເລີຍ ເຮັດໄດ້ ເຂົ້ານີ້ເຕັມຄຸ ບໍ່? ຜູ້ໃຫຍ່ບັດຊິບ່າວບາງວ່າແມ່ນເປັນບ່າວລາວ ເຮັດໄດ້ສະບາດນີ້ ໃຫ້ຊິກິນຊອຍສະປີ້ງປາກັບເຂົ້າ. ປີ້ງປາຄຸມມາລາຍຜູ້. ໃຫ້ບ່າວລາວກິນຊອຍ ໃຫ້ບ່າວລາວກິນຊອຍ. ເຂົ້ານີ້ກໍຫຼາຍ ຜູ້ຂ້ອຍ ໂອ້ຍ ວ່າພໍແລ້ວ ສ່ຳນີ້ຫຼາຍ. ໜຶ້ງເຂົ້າ ໄອ້ເກິ່ງລາວວ່າຢ້ານມາຫຼາຍຄົນລາວ. ເຜື່ອໄວ້ ເຜື່ອໄວ້. ມັນຊິຮອດ 3 ໂມງແລ້ວຕິນີ້? ແມ່ນ. ເອີ ໂອ້ ໄວເນາະ ໄວເດ້ ໄວເດ້ພີ່ນ້ອງເອີຍ. ໄປໃສນະ? ເອົາມາຢູ່ນີ້ກໍ 2 ຊົ່ວໂມງ ກໍຫຼາຍຊົ່ວໂມງແລ້ວເດ້. ໂດຍ ແລະອ້າຍມາແຕ່ບ້ານກະລາງພຸ້ນບໍ່? ບໍ່ ຕັ້ງມານີ້ເລີຍ ມານີ້. ຕອນນີ້ຄືອ້າຍເພິ່ນໄດ້ມາຮອດແລ້ວທຸກຄົນ ກໍຄືເຊົ້ານີ້ເນາະ ຄືບ່າວບາງໄດ້ເວົ້າໄປຫັ້ນແຫຼະ ພໍ່ໃຫຍ່ເກິ່ງກໍເລີຍຖາມກີ້ໜຶ່ງນີ້ ໄປໃສ FC ຄືຊິມາຫາແມ່ນບໍ່? ແມ່ນ. ນັ້ນເດ້ນະ ສອງຄົນນະ. ລາວວ່າບໍ່ຮູ້ຈັກ. ຮະ? ລາວວ່າບໍ່ຮູ້ຈັກ. ອ້າວ ຂ້ອຍວ່າຊິມີຜູ້ໃຫຍ່ມາຫາ ກໍຄືອ້າຍລາວແຫຼະຜູ້ໃຫຍ່ ຊິມີເພິ່ນເລີຍຊະ. ໂອ້ ຕາຍຄັກອັນນີ້ເດ້ ເພິ່ນກຳລັງອັນນັ້ນຢູ່. ໄປ ດຽວເຮົາໄປຫາເພິ່ນນຳກັນທຸກຄົນ ດຽວເຂົ້າໄປຫານຳກັນ. ເພິ່ນມາຮອດແຕ່ດົນແລ້ວບໍ່ ຫຼືວ່າຈັ່ງໃດເນາະ? ສະບາຍດີ ສະບາຍດີ. ໃຜມາແຕ່ໃສນະ? ເອະ ມາແຕ່ເມືອງຊົນ. ມາແຕ່ເມືອງຊົນ. ໂດຍ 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 ສະບາຍດີ. ສະບາຍດີ. ໂດຍ ບ່າວບາງ Channel ມາຮອດ ໂດຍ. ອໍ ຫາກະມາຮອດ. ແມ່ນ. ໄປຫຍັງເມືອງຊົນນະ? ໄປວຽກໜ້ອຍໜຶ່ງ ຫຼາຍເຕີບ. ໄປວຽກຫຼາຍເຕີບ. ໂດຍ ຫາກະມາຮອດພີ່ນ້ອງເອີຍ. ຫາບ່ອນນັ່ງດີກວ່າ ຄັນວ່າຊິຖ່າຍບ່າວລາວນີ້ ຫາບ່ອນນັ່ງກ່ອນ. ໂດຍ. ພີ່ນາງມານັ່ງ ພີ່ນາງ ນັ່ງຕຽງພີ້ກໍໄດ້. ໄດ້ຍິນນາງລອຍວ່າ ໂຈ້ ວ່າຊັ້ນ ເຫັນເພິ່ນໂທຫາວ່າ ພາມາເດີ ວ່າຊັ້ນ. ເອີ ເພິ່ນກໍແບບມີເຂົ້າໃຈຫັ້ນນະ. ເຮົານະວ່າອ້າຍບ່າວລາວກັບເອື້ອຍຊິມາ ວ່າຊີ້ນະ. ເອົ້າ ສະຫຼຸບແນວໃດ? ແລ້ວແຕ່ເພິ່ນນະບໍ່ເຂົ້າໃຈ. ເຮົານະເຫັນອ້າຍກັບເອື້ອຍຫາເປັນຜູ້ຫຼັກຜູ້ໃຫຍ່ ເຮົາເລີຍວ່າຜູ້ໃຫຍ່ຊິມາຫາ. ເຂົາລະເຂົ້າໃຈວ່າຈັ່ງໃດຊະ? ນີ້ຄົນຊິມາຫານັ້ນ. ເອີ ຢືນຢູ່ນີ້. ເພິ່ນລະຄິດວ່າຜູ້ໃດຊະ? ບໍ່ສາວລອຍ ເຈົ້າຄິດວ່າຜູ້ໃດຊະ? ຖາມເຂົາເຈົ້າວ່າມາຈາກຕ່າງປະເທດ. ເອົ້າ ເຈົ້າວ່າແນວໃດລະ? ເອົ້າ ເຮົາຄິດວ່າແລ້ວ ເຮົາຕ້ອງວ່າ ມາສະບາຍດີຂ້ອຍໃໝ່ໄວ້. ເຮົາຄິດແລ້ວ ເຮົາວ່າສາວລອຍຕ້ອງເຮົາເຈີຜິດແລ້ວ ເຂົາວ່າຊະ. ເລື່ອງເຂົ້າເລື່ອງນ້ຳກໍຕຽມໄວ້ແລ້ວວ່າມີຜູ້ໃຫຍ່ມາຈາກຕ່າງປະເທດວ່າ. ຜິດຫວັງເລີຍບໍ່? ເອົາ ເຈົ້າວ່າເບິ່ງ ແມ່ຫຍັງ? ອັນນັ້ນແມ່ມາແຕ່ລັງກາຢູ່ວ່າ. ຮະ ແມ່ມາແຕ່ລັງກາວ່າຊັ້ນ. ໄປເບິ່ງຢູ່ໃນຄລິບກໍໄດ້ສາວລອຍ ຂ້ອຍເວົ້າຂ້ອຍບໍ່ເຄີຍໂຕະ ໄປເບິ່ງໃນຄລິບເລີຍ ຄລິບຂ້ອຍຊິຊັດເຈນ ມື້ອື່ນຂ້ອຍປ່ອຍຄລິບ ໄປເບິ່ງເລີຍ. ເອີ ນາງລອຍບໍ່ເຂົ້າໃຈບໍ່ຈັກ ບໍ່ເຂົ້າໃຈ. ວ່າບ່າຍໂມງ ແລ້ວບ່າຍໂມງຍັງບໍ່ເຫັນ. ໂອ້ ເພິ່ນວ່າ ໂອ້ຍ ພາຖ່າຍພາໄປແລ້ວ ຜູ້ໃຫຍ່ຊິມາແລ້ວ. ເອີ ຂ້ອຍຄິດວ່າແມ່ນ ເພິ່ນລະວ່າ ອັນຜູ້ໃຫຍ່ຊິບິນມາຈາກອາເມລິກາພຸ້ນບໍ່? ແມ່ນ. ໂອ້ ເຈົ້າເວົ້າແບບ ມາຈາກເມືອງນອກພຸ້ນວ່າ. ຂ້ອຍວ່າແນວເລີ ຂ້ອຍວ່າຫາ ພຸ້ນ ເວົ້າໄປເລີຍ ໄປເລີຍ. ໄປເບິ່ງຢູ່ໃນຄລິບຫັ້ນແຫຼະ ຂ້ອຍກໍບໍ່ໄດ້ຕັດຕໍ່ ກໍລົງເລີຍ. ເອີ ເວົ້າໄປເລີຍແລ້ວ. ກໍບໍ່ເປັນຫຍັງດອກ ເປັນການເຂົ້າໃຈຜິດກັນ ນາງແບບວ່າບໍ່ເຂົ້າໃຈຫັ້ນນະເນາະ. ໂດຍ ເຂົ້າໃຈແດ່ ແລ້ວເພິ່ນຊິຕຽມຂອງໄວ້ເດ້. ເປັນການແບບວ່າບາງທີນາງລອຍນີ້ກໍຊິເຂົ້າໃຈຍາກແດ່. ແມ່ນ. ເຂົ້າໃຈຍາກ. ເອີ ເພິ່ນກໍເລີຍຖູເຮືອນຖູຊານເຊົ້ານີ້ນະ ເຮົາມາເຫັນ ເອີ ຂ້ອຍມາເຫັນເຮືອນເພິ່ນເປີ້ນ ແລ້ວຂ້ອຍກໍເລີຍວ່າ ອ້າວ ເຈົ້າຖູເຮືອນຊະ. ກໍພໍດີອ້າຍຊິມາແດ່ເດ້ ເຮົາກໍເລີຍວ່າ ອ້າຍຊິມາ ແລ້ວກໍລອງເຊີໄພເພິ່ນເບິ່ງວ່າຊິມີຜູ້ໃຫຍ່ມາເດີ ບັດນີ້ນະ. ແຕ່ເພິ່ນກໍຊິບໍ່ເຂົ້າໃຈຫັ້ນແຫຼະເນາະ ເປັນຄວາມເຂົ້າໃຈຜິດກັນ. ຮ້ອຍຜິດຫວັງຢ່າງ ມີຜູ້ໃຫຍ່ມາ ຄັ້ງນີ້ຖືວ່າຜິດຫວັງເລີຍເນາະ ສາວລອຍເນາະ. ຜິດຫວັງບໍ່? ໄອ້ເກິ່ງລາວກໍແຕ່ງໂຕໄວ້ຖ້າ ພໍ່ໃຫຍ່ເກິ່ງກໍແຕ່ງໂຕ ເພາະພໍ່ໃຫຍ່ເກິ່ງວ່າຫັ້ນ. ນັ່ງເດ້ເນາະ ຫາບ່ອນນັ່ງເດີ ຢືນເດ້ ນັ່ງເດ້. ໂອ້ ເຂົ້າກໍຄືຫຼາຍແທ້ວະ. ໂດຍ ເຂົາຊື້ ເພິ່ນທຳຄວາມສະອາດຮຽບຮ້ອຍໄດ໋ ເຮືອນຊານເພິ່ນ ປາດໂທ້ ຄືເຂົ້າເປືອກນະ ຕຽມການຢ່າງດີທຸກຄົນ. ເບິ່ງແດ່ນີ້ ປູສາດປູບານ ຊື້ເທົ່າໃດເນາະ? ກໍຕາມໂລແລ້ວ ເຂົາຂາຍໂລແນວໃດນີ້? ໂລ 4000 ໄດ້ທາງພີ້. ອ້າວ ຖືກເນາະ. ຢູ່ທາງບ້ານເດ້. ໂລ ລອຍເອົາໄມ້ມາໃຫ້ບ່າວລາວດູ ໄມ້ມາດູ. ລອຍເຂົ້າໃຈຜິດແນວໃດກໍດຽວນີ້ນະເບາະ. ສາວລອຍ ເຈົ້າຮອດເຈີວ່າແລ້ວ ສາວລອຍ. ຄິດວ່າຊິມີຜູ້ໃຫຍ່ບິນຕົງມາຈາກ USA. ເຂົ້າໃຈຜິດ ບິນຕົງມາຈາກ ເອີຍເນາະ ວ່າຊິມີຜູ້ໃຫຍ່ມາແຕ່ເມືອງນອກ. ອັນນີ້ບິນຕົງມາຈາກດົງໝາກແງ້ວນະ. ຂ້າມນ້ຳແລ້ວບໍ່ນີ້? ຜິດຫວັງຢ່າງແຮງບໍ່ລອຍ. ຂ້າມນ້ຳມາອີກທຸກຄົນ. ໃຜ? ຮູບບໍ່ລາວ. ແມ່ນບໍ່? ເຮົາກົດຕິດຕາມແລ້ວກໍເຫັນແລ້ວ. ຈະເຫັນຂ້ອຍອີກບໍ່? ຈະເຫັນຂ້ອຍອີກບໍ່? ຢູ່ໃສ? ຢູ່ໃສ? ເອົາແລ້ວ ພາກັນດີໃຈຫຍັງເດ ມາເຮັດວຽກຊຸມເຈົ້ານະແມ່. ເອົາແລ້ວ ລອຍເຂົ້າໃຈວ່າຊິມີຜູ້ໃຫຍ່ມາ ຕຽມໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນໄວ້ລໍ. ໂອ້ ຫິວເຂົ້າເດ້ ສາວເວົ້າແລ້ວບາດ ຫິວເຂົ້າແລ້ວເດ້ບາດນີ້. ມາຕັ້ງໄກເນາະ ບ່າວລາວເນາະ. ມີວ່າບ່າວລາວມາກໍຊິມີຍໍເຂົ້າບາດນີ້. ບໍ່ ຢ້ານບໍ່ຍໍຢູ່ຄະແນວນີ້. ໂອ້ຍ ຊິໄດ້ມາຄືກັນຢູ່ ບໍ່ແມ່ນຄົນພິເສດເດ້. ໂອ້ ເອົາຈັ່ງຊັ້ນເລີຍບໍ່? ບໍ່ແມ່ນຄົນພິເສດເດ້ ເຮົາບໍ່ຖາມຊ້ຳວ່າລາວກິນເຂົ້າມາແລ້ວບໍ່ ຈັ່ງຊັ້ນຈັ່ງຊີ້ກໍບໍ່ຖາມອີກ. ອ້າວ ເຄຍບາດນີ້ ເອົ້າ ອີຫຍັງບາດນີ້ ຖາມຊ້ຳ ແລ້ວ ວ່າລາວກິນເຂົ້າກິນນ້ຳມາແລ້ວບໍ່ ມີໄປຖາມເລີຍ ເນາະ. ທ້ອງຮ້ອງຈອກຈອກຢູ່ບາດນີ້ ຝາກທ້ອງໄວ້ບໍ່ໄດ້ເລີຍວ່າຊີ້ ບໍ່ ບໍ່ ບໍ່ໄດ້ກິນເຂົ້າແລ້ວຊິ. ໜຶ້ງສຸກແລ້ວຕິ ສາວລອຍ ເຂົ້າ? ສຸກ. ອ້າວ ຄືມີຫາມາສູ່ບ່າວລາວກິນຊະ. ລໍຜູ້ໃຫຍ່ ສູ່ເອື້ອຍເພິ່ນກິນນີ້. ລໍຜູ້ໃຫຍ່. ລໍຜູ້ໃຫຍ່ບໍ່? ລໍຜູ້ໃຫຍ່. ຜູ້ໃຫຍ່ຂອງເຮົາກໍຄືນີ້ແຫຼະນີ້. ເພິ່ນມາຮອດແລ້ວເດ້. ຂ້ອຍຊິຫົວຊະດອກ. ຊິມີຄົນມາຫາບັດນີ້ເພິ່ນວ່າ. ໂອ້ ເລີຍບອກວ່າຟ້າວຖ່າຍຟ້າວໄປເລີຍເຮີ້ຍວ່າ. ໂອ້ ຊິພາຟ້າວປົບເລີຍເນາະ. ຈັກໜ້ອຍເພິ່ນມາໄດ້ວ່າ. ຟ້າວຖ່າຍຟ້າວໄປຟ້າວປົບ. ໄອ້ເກິ່ງວ່າບ່າຍໂມງວ່າ. ຈັກແລ້ວວ່າບ່າຍ 3 ບໍ່ຈັກວ່າບ່າຍໂມງຍັງບໍ່ເຫັນ. ຢ່າລູບແຮງປັດແຮງແລ້ວກວ່າ. ຈັກໜ້ອຍອັນນັ້ນເດ້ນີ້ ມັນຊິຮົ່ວໄວ. ຊື້ຈັກໝື່ນເລີຍໂທລະສັບນີ້? ແມ່ນ. ປິດແລ້ວບໍ່ເນັດນະ? ຍັງ. ໃຫ້ພໍ່ຈະຮູ້ບໍ່ຊື້ໃຫ້? ແມ່ນ. ອັນນີ້ຊິເອົາເງິນໃຫ້ບ່າວບາງເດີ. ໂດຍ. ເງິນໃຫ້ບ່າວບາງຈາກຜູ້ຫຼັກຜູ້ໃຫຍ່ເພິ່ນນັ້ນນະ. ໂອ້ ຝາກເງິນມາໃຫ້. ມານັ່ງໝ່ອງດຽວກັນ. ໂດຍ. ຂ້ອຍນັ້ນມຸມໄດ້ເລີຍ. ຂາຢູ່ເທິງລຸ່ມ ໃຫ້ບ່າວບາງເດີ. ຊິມີຂ່າວໃຫຍ່ເດ້ນີ້ທຸກຄົນ. ເບິ່ງອ້າຍເພິ່ນຈົກກະເປົາຢູ່ນັ້ນນັ້ນຢູ່ທາງພຸ້ນ. ດຽວໃຫ້ບ່າວບາງກັບໃຫ້ບ່າວບາງອັນຝາກໄວ້ໃຫ້ບ່າວນົງນຳກັນແລ້ວກັນ. ໂດຍ. ເພາະວ່າຢູ່ໃກ້ກັນເນາະ ເຮືອນຕິດກັນ. ເພາະວ່າບາງທີເຮົາມັນບໍ່ຄ່ອຍໄດ້ເຈີກັນຫັ້ນນະພີ່ນ້ອງເອີຍ. ໂດຍ ໂດຍ. ເວລາວ່າງຄົນລະອັນນະ ເຫິງໆ ກໍຈັ່ງໄດ້ເຂົ້າມາຫັ້ນນະ. ໂດຍ. ບໍ່ຄ່ອຍໄດ້ ແມ່ນ ເຈີກັນ ເງິນ ພີ່ນ້ອງເອີຍ. ເງິນທັງເບິດນະ ເງິນ 600,000 ເດີ. ໂດຍ. ແບ່ງກັນຄົນລະ 300,000. ໂອເຄ. ລອຍກໍຢາກໄດ້ນຳບ່າວບາງຢູ່ບໍ່? ພໍໄດ້ ແລ້ວ ໄດ້ແລ້ວບໍ່? ລອຍໄດ້ແລ້ວ ລອຍໄດ້ແລ້ວ. ອັນນີ້ກໍຄືຜູ້ໃຫຍ່ຄົນດຽວກັນນັ້ນແຫຼະ. ໂດຍ. ແມ່ຕູ້ຊົມພູ ສຸວັນນະວົງຫັ້ນແຫຼະເນາະ. ບ່າວບາງເຂົ້າມານັ່ງກໍໄດ້ ມານັ່ງ ໃຫ້ມັນເຫັນມຸມໂທລະສັບ ມານັ່ງກໍໄດ້. ດຽວຈະເອົາເງິນໃຫ້ ແລ້ວກໍຝາກໄປໃຫ້ທາງບ່າວນົງເພິ່ນ 300,000 ເນາະ. ໂດຍ. ແມ່ຕູ້ຊົມພູ ແມ່ຕູ້ຊົມພູເນາະ ສຸວັນນະວົງ ແມ່ຕູ້ຊົມພູ ສຸວັນນະວົງ. ໂດຍ. ຝາກມາໃຫ້ກຳລັງໃຈລູກຫຼານ. ໂດຍ ເນາະ ເຮັດດີທຳດີຕໍ່ໄປ ເພາະວ່າໃຫ້ລູກຫຼານເຕີມນ້ຳມັນ ນ້ຳມັນອີ່ຫຍັງນີ້ນະ ໃຫ້ນ້ຳໃຈເລັກໆນ້ອຍໆ ພີ່ນ້ອງເອີຍ. ໂດຍ ຄົນເຮົາແບບວ່າບໍ່ແລກນ້ຳໃຈຫັ້ນນະ ມີນ້ຳໃຈເອື້ອເຟື້ອເຜື່ອແຜ່ຕໍ່ກັນນະ ຄືມັນກະໜ້າຢູ່ ໂດຍ ສັງຄົມ ແມ່ນບໍ່ບ່າວບາງ? ໂດຍ ສົ່ງມອບຕໍ່ໃຫ້ເດີ ບາດນີ້ເດີ. ໂດຍ ດຽວບ່າວບາງກະຊິສົ່ງມອບຕໍ່ໃຫ້ບ່າວນົງ ພໍ່ແມ່ພີ່ນ້ອງ ກະລໍຕິດຕາມເບິ່ງ ຄົນລະ 300,000 ກີບ ຈາກ ແມ່ນ ແມ່ຕູ້ ຊົມພູ ຊົມພູ ສຸວັນນະວົງ ສຸວັນນະວົງ ໂດຍ ຢູ່ທາງ USR ພຸ້ນແຫຼະ. ໂດຍ ຂໍໃຫ້ແມ່ຕູ້ຢູ່ດີມີແຮງເດີເນາະ ສຸຂະພາບ ໂດຍ ຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເນາະ ປາສະຈາກໂລກໄພໄຂ້ເຈັບທຸກປະການ. ແມ່ນ ໂດຍ ເພິ່ນກໍເປັນຜູ້ຫຼັກຜູ້ໃຫຍ່ເນາະ ອ້າຍເນາະ. ແມ່ນ ຜູ້ຫຼັກຜູ້ໃຫຍ່ແລ້ວເນາະ. ໂດຍ ຊ່ວຍນາງລອຍມາຫຼາຍ. ໂດຍ ເພິ່ນກໍເອົາມາຊ່ອຍຄອບຄົວສາວລອຍແດ່ ລອຍຢູ່ບ້ານເກົ່າພຸ້ນແຫຼະ. ໂດຍ ຈົນມາຮອດພີ້ເນາະ. ແມ່ນ ລາວກໍຍັງເບິ່ງຄືເກົ່າ. ໂດຍ ດຽວຊິປ່ຽນ ຕິດຕາມຄືເກົ່າ. ເພິ່ນກໍຕິດຕາມຕະຫຼອດ ພໍ່ແມ່ພີ່ນ້ອງ ເຫັນເພິ່ນມາຕອນນັ້ນເດ້ ເຫັນເພິ່ນເວົ້າຢູ່ນະ. ມາເບິ່ງນຳກັນທຸກຄົນ. ປ່ຽນບໍ່? ປ່ຽນບໍ່ລອຍ? ລອຍບໍ່ປ່ຽນນະ ຊິເອົາຫຍັງມາປ່ຽນ? 28,000 ນີ້ນີ້ 28,000 ລອຍວ່າ ປ່ຽນບໍ່ນະ? 28,000 ກໍຢ່າໄດ້ ໜ້າຈໍນ້ອຍໆເນີ. ຂອງຂ້ອຍຈໍໃຫຍ່ກວ່າ. ປ່ຽນບໍ່ລອຍ? ປ່ຽນບໍ່ລາຄາ 28,000 ກັບລາຄາເຈົ້າໜ້າຊິ 30,000 ພຸ້ນບໍ່ຈັກຕອນນີ້. ໂອ້ ປ່ຽນບໍ່? ປ່ຽນກັນບໍ່? ກ້ອງຂ້ອຍມີຫຼາຍໂຕໄດ໋ ຈະເບິ່ງດູກ້ອງຫັ້ນ. ທາງຫຼັງຫັ້ນ. ນີ້ໆ ເບິ່ງ ຊິຖ່າຍກ້ອງໃຫ້ເບິ່ງເດີ ເບິ່ງວ່າໂຕໃດຊິແຈ່ມກວ່າກັນເດີ ກ້ອງຂ້ອຍກັບກ້ອງເຈົ້າ. ບຸນເພັງຊິໄດ້ເຄື່ອງໃໝ່ເລີຍແມ່ນຈັກຫັ້ນ ບຸນເພັງ ປ່ຽນຢູ່ບໍ່ຫາ? ປ່ຽນນຳບ່າວເພິ່ນຢູ່ບໍ່? ຖາມທີແລກບໍ່ປ່ຽນ. ບໍ່ ອໍ ບຸນເພັງບໍ່ໄດ້ໄກລົງນຳເດ້. ເດີ ບັດນີ້ຊິເບິ່ງກ້ອງນາງລອຍ ບາງທີກ້ອງໂຕນີ້ມັນງາມກວ່າໄດ໋. ໃສ່ ໂອ້ ຄືມືດແທ້ນີ້. ເປັນໄປບໍ່ໄດ້. ໂຕໃດງາມກວ່າກັນ? ໂຕໃດງາມ? ເວລາຖ່າຍຮູບໂຕໃດງາມກວ່າ? ຄືກັນໝົດເລີຍ. ຄືກັນ. ໂຕໃດຂາວກວ່າກັນ? ໂຕນີ້ຫວາ? ອໍ ຄືກັນເບິດ. ແຕ່ວ່າທຽບໂຕໃຫຍ່ນີ້ຄືຊິບໍ່ແພ້ຂອງສາວລອຍເນາະ. ແມ່ນ. ໂອ້ຍ ຂ້ອຍບໍ່ປ່ຽນແລ້ວ. ຂ້ອຍບໍ່ປ່ຽນເດ້ ເຂົາວ່າຢອກຈັ່ງຊີ້ແນວນັ້ນເລີຍ. ໂອ້ຍ ເຖິງເຈົ້າຊິປ່ຽນ ລອຍກໍບໍ່ປ່ຽນ ບໍ່ໄດ້ຕິດຕາມນະ ລອຍປ່ຽນກໍບໍ່. ບໍ່ປ່ຽນບໍ່? ຂອງລາວຂອງໃໝ່ ເອີຍ ຂອງເຈົ້າ ໄດ້ຍິນ. ຂອງຂ້ອຍມັນເຄື່ອງເກົ່າແຫຼະເນາະ ກໍບໍ່ປ່ຽນແຫຼະ. ໃຜວ່ານາງລອຍສະຫຼາດໄດ໋ ນາງລອຍຮູ້ຈັກຄວາມຄືຫຍັງ. ວ່ານາງລອຍຫົວບໍ່ດີນີ້ ຫົວບໍ່ທັນຄົນ ບໍ່ແມ່ນໄດ໋ພີ່ນ້ອງເອີຍ. ໄອ້ເກິ່ງລາວສອນວິຊາມວຍໃຫ້ເບິດນີ້. ໂອ້ ເຕັມທີ່ ເຕັມທີ່ເລີຍເດ້. ແມ່ນບໍ່ລອຍ? ລອຍ ຜົວເຈົ້າບໍ່ໄດ້ສອນວິຊາມວຍໃຫ້ບໍ່? ບໍ່. ສະແດງວ່າເຂົ້າເຂົານີ້ຫຼາຍແຫຼະ ບໍ່ເຮັດນາກໍໄດ້ຕິ ບ່າວບາງ. ໂອ້ ມີເຮັດກໍໄດ້ແຫຼະ ເນາະ. ແມ່ນ ຊ່ຳນີ້ແຫຼະ. ອີ່ຫຼີໄດ໋ພີ່ນ້ອງເອີຍ. ຈັກສອບ ເບິ່ງ ເບິ່ງ ເກົ້າສອບບໍ່ໄດ້ຫາ. ວ່າເຮົາກໍເຫັນໄດ້ ບໍ່ໄດ້ຖ່າຍໃນຄລິບນະ ມານັ່ງເບິ່ງ ເບິ່ງ ເຫັນວ່າກໍມີ. ໂອ້ ດຽວໃຫ້ເຮົາໄປເບິ່ງ. ມື້ວານນີ້ເລີຍເດ້ ຊື້ເພິ່ນຊື້ເຂົ້າເທົ່າກັບ 2,000 ບາດບໍ່ເພິ່ນ. ບໍ່ໄດ້ມາເຮີ ມາລອຍໄດ້ເຂົ້າເຕັມເຮືອນເລີຍ. ເພາະວ່າມື້ນີ້ບ່າວລາວກໍເອົາມາໃຫ້ກະສອບໜຶ່ງເດ້ ເປັນເຂົ້າສານ. ໂອ້ ໂອ້ຍ ກຸ້ມຫຼາຍເດ້. ກຸ້ມໄປແລ້ວບັດນີ້ ກໍບໍ່ໄດ້ເຮັດນາກໍໄດ້ນີ້ຫວ່າ. ໂດຍ ໄດ້ ໄດ້ ບໍ່ເຮັດນາບໍ່ໄດ້ ເຂົ້າເກົ້າສອບເຂົ້າເປືອກ ມັນຊິກຸ້ມເບິດປີ. ເອົາ ຈັກໜ້ອຍເຂົາກໍມີມາອີກ. ລອຍເອົາເງິນມາໃສມາຊື້ເຂົ້າ ເວົ້າສູ່ລາວຟັງດູ. ເງິນອີ່ພໍ່ຝາກມາ. ອໍ ພໍ່ຈະລຸນ. ເງິນພໍ່ຈະລຸນເຈົ້າບໍ່? ແມ່ນ. ອໍ ຊື້ເຂົ້າໄວ້. ກໍດີແຫຼະເນາະ. ຂ້ອຍບໍ່ໄດ້ຈ່າຍດອກ ພໍ່ຝາກມາເລີຍ ຂ້ອຍຊື້ເຂົ້າ ຊື້ເຂົ້າກິນນີ້ແຫຼະ. ເອົາ ເພິ່ນຕັ້ງຝາກມາໃຫ້ຊື້ເຂົ້າບໍ່ ຫຼືວ່າຝາກມາໃຫ້ເຮັດຢ່າງອື່ນ? ຝາກມາໃຫ້ຊື່ໆ ແບບນີ້ບໍ່? ຈະຊື້ເຂົ້າ ຫຼືໃດ? ຊື້ເຂົ້າຊື້ນ້ຳ ຫຼືວ່າເພິ່ນບອກໃຫ້ຊື້ເຂົ້າ? ຊື້ເຂົ້າຊື້ນ້ຳວ່າຊັ້ນ. ດີແລ້ວ ເປັນບຸນວາສະໜາຂອງນາງ ໂດຍ ທີ່ມີພໍ່ຮັກ. ມີພໍ່ຮັກ ຄອຍເບິ່ງແຍງເນາະ ຊັບພອດເບິ່ງແຍງຕະຫຼອດ ດີນະ. ອຸປະຖຳຄ້ຳຊູເຂົາຫັ້ນແຫຼະ. ໂດຍ ໃຫ້ອົດໃຫ້ຢາກ ຄືໄດ້ຫິວ. ເປັນບຸນຂອງນາງຫັ້ນແຫຼະ. ໂດຍ ແລ້ວກໍຊ່ອຍມາຕະຫຼອດເດ້. ຊຸມື້ນີ້ລາວບໍ່ໄດ້ຕໍ່ຫາແລ້ວ. ສົງໄສມີຫຍັງກັນ. ກໍຄືອ້າຍເພິ່ນນະ ເຮົາມາຮອດແຕ່ດົນເຕີບແລ້ວນະທຸກຄົນ. ແມ່ນ ປະມານ ຕັ້ງແຕ່ ແມ່ນ 11 ໂມງກວ່າເນາະ. ອໍ 11 ໂມງກວ່າ. 11 ໂມງກວ່າ. ໂດຍ. ຈັ່ງວ່າມາ ຈັ່ງວ່າ ຈັ່ງມາ ໂອ້ ສຸເພິ່ນເວົ້າວ່າຊິມີຜູ້ໃຫຍ່ມາຫາເດີ ຈັ່ງຊັ້ນ. ເພາະວ່າເມຍຊ່າງກໍມາໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ. ໂອ້ ໄດ້ ຕຽມພ້ອມເນາະ. ພ້ອມໄດ້. ຍິ່ງໃຫຍ່ອະລັງການເລີຍ. ໂອ້ ຊື້ປາອີກ. ປາໂທ້ ສະແດງວ່າບ່າວບາງນີ້ຂີ້ໂຕະຢ່າງໃຫຍ່ຫຼວງເລີຍເດ້ນີ້. ຜົວກໍຊື້ປາ. ປາ ຜົວກໍເລີຍ ເຮັດໄດ້ກໍກິນ ເຮັດໄດ້ຕຽມໄວ້. ປາ ແມ່ນ ປີ້ງ. ມີແຕ່ປີ້ງບໍ່? ແມ່ນ. ອັນນີ້ຍັງເຕັມໄວ້ອີກຢູ່. ເຂົ້າຫຼາຍໜຶ່ງເດ້. ເຮັດໄດ້ບາດນີ້ຊະ ຜູ້ໃຫຍ່ເພິ່ນບໍ່ມາເລີຍ ເຮັດໄດ້. ເຂົ້ານີ້ເຕັມຄຸ. ບໍ່ ຜູ້ໃຫຍ່ບັດຊິບ່າວບາງວ່າມັນເປັນບ່າວລາວ ເຮັດໄດ້ຊະບາດນີ້ ໃຫ້ຊິກິນຊອຍສະປີ້ງປາກັບເຂົ້າ. ປີ້ງປາຄຸມມາລາຍພຸ້ນ. ໃຫ້ບ່າວລາວກິນຊອຍ. ໃຫ້ບ່າວລາວກິນຊອຍ. ເຂົ້ານີ້ກໍຫຼາຍ ຜູ້ຂ້ອຍ ໂອ້ຍ ວ່າພໍແລ້ວ ສ່ຳນີ້ຫຼາຍ. ໜຶ້ງເຂົ້າ. ໄອ້ເກິ່ງລາວວ່າຢ້ານມາຫຼາຍຄົນລາວ. ເຜື່ອໄວ້. ເຜື່ອໄວ້. ມັນຊິຮອດ 3 ໂມງແລ້ວຕິນີ້. ແມ່ນ. ເອີ ໂອ້ ໄວເນາະ. ໄວເດ້. ໄວເດ້ພີ່ນ້ອງເອີຍ. ໄປໃສນະ? ເຮົາມາຢູ່ນີ້ກໍ 2 ຊົ່ວໂມງ. ຫຼາຍຊົ່ວໂມງແລ້ວເດ້. ໂດຍ ແລະອ້າຍມາແຕ່ບ້ານກະລາງພຸ້ນບໍ່? ບໍ່. ຕັ້ງມານີ້ເລີຍ. ມາໃນນີ້ກ່ອນ ແລ້ວກໍຊິເຂົ້າໄວ້ພຸ້ນແຫຼະ. ໂດຍ ຊິໂຄ້ງໄວ້ພຸ້ນແຫຼະ. ຈັກວ່າທາງຍາກບໍ່ໄດ້ໂທວ່າຈັກ. ກໍໜ້າຈະສ່ຳກັບທາງມານັ້ນແຫຼະ. ແມ່ນໄປກະລາງແລ້ວຊິໂຄ້ງໄວ້ບ້ານທົ່ງກວ້າງພຸ້ນເລີຍ. ອໍ ທາງກໍຊິແບບທາງມານັ້ນແຫຼະ. ຈັ່ງຊິໂງ່ເຂົ້າບ້ານກະລາງ. ວ່າຝົນກໍບໍ່ຄ່ອຍຕົກປານໃດນະ. ອອກເມືອເລີຍບາດນີ້. ໂດຍ ກໍຄືຜູ້ຫຼັກຜູ້ໃຫຍ່ທີ່ບ່າວບາງເວົ້າກໍຄືອ້າຍເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ມີແມ່ນຜູ້ອື່ນຜູ້ໄກເດີ ສາວລອຍເດີ. ນາງລອຍເດີ ຜູ້ຫຼັກຜູ້ໃຫຍ່. ຄັນເຮົາເວົ້າຜູ້ຫຼັກຜູ້ໃຫຍ່ແຫຼະ ຄືອ້າຍເພິ່ນໂລດ. ຄັນແບບວ່າຜູ້ອື່ນ ຫຼືວ່າ FC ທ່ານອື່ນນະ ເຮົາຈະບອກຕົງໆເລີຍເດີ. ຈົ່ງເຂົ້າໃຈໄວ້ບັດນີ້. ຈຳບໍ່ໄດ້ລອຍ. ຕົວນ້ອຍຈະໄປໜຶ້ງເຂົ້າກິນໃນສາຍ. ຕອນນັ້ນວ່າຫ້ອຍລົ້ມງົວລົ້ມຄວາຍໄປໄດ້ເດ້. ບໍ່ແຮງອີກແລ້ວ. ເອົາທຳມະດາກໍໄດ້. ແມ່ນ. ອັນນີ້ກໍຍັງປາເນາະ ໃຄຢູ່ເອົາປາຊື່ໆ. ໂດຍ ຄັນເຂົ້າໄປລົ້ມງົວນີ້ພໍແຮງແລ້ວເດ້ ຮ້ານເຄິ່ງແລ້ວບ່າວບາງ. ແມ່ນ. ແບ່ງເຄິ່ງ. ແບ່ງເຄິ່ງເລີຍລອຍວ່າ. ລາຍຈ່າຍໄດ້ແບ່ງເຄິ່ງ. ຈ່າຍ. ເປັນໂທດອີກແລ້ວບ່າວບາງ. ເປັນໂທດແຫຼະ. ອັນນີ້ບໍ່ໄດ້ເປັນໂທດຕິ? ຈະວ່າເປັນໂທດຄືກັນ. ຮ້າຍບ່າວບາງຕິ? ບໍ່ໄດ້ຮ້າຍຕິ? ບ່າວບາງບໍ່ໄດ້ຜິດເດ້. ແຕ່ນັ້ນວ່າ ໂອ້ ບ່າວບາງຕົວະວ່າຊັ້ນ. ບໍ່ໄດ້ຕົວະ ບ່າວບາງນະບໍ່ໄດ້ຕົວະເຈົ້າ. ຮ້າຍກໍຮ້າຍແລ້ວ ເຮັດຈັ່ງໃດ ຫ້າມໃຈບໍ່ໄດ້ແລ້ວ. ເພິ່ນວ່າບ່າວບາງເວົ້າວ່າມາແຕ່ອາເມລິກາວ່າຊັ້ນ. ໂອ້ ນັ້ນ. ເວົ້າ ມາແຕ່ອາເມລິກາ ນັ່ງເຄື່ອງບິນມາ. ໂອ້ ໄດ້ ນາງເວົ້າແບບນີ້ໄດ້. ໂອ້ ສະແດງວ່າເຄຍໃຈກັນເດີ ສາວລອຍເດີ. ກໍຄື ແມ່ນບໍ່ລອຍ ຈະຢ້ານກວ່າຕິ ເປັນຫຍັງກໍດຽວນີ້ ໄປບໍ່? ບໍ່ ບໍ່ຢາກໄປ. ຢູ່ທີ່ເຮືອນ. ລົດ ລູກກໍນອນແລ້ວ. ດຽວກໍລົດມາແລ້ວ ຊິໃຫ້ເຈົ້າຂັບລົດໃຫ້ເບິ່ງກ່ອນ. ລົດເອົາໄປພາ. ແມ່ນ. ວ່າໄປຫັ້ນ. ມາເດີ ກໍຈະໄປເອົາແມ່ນບໍ່? ຜົວຂີ່ໄປເລີຍເດ້. ເອົາຊານພຸ້ນ. ເອົາຊານ. ໄປເອົາຫຍັງນະ? ຊານ. ຊານແນວໃດ? ບໍ່ແມ່ນໄປເອົາຈົກໄປສວນບໍ່? ໄປເອົາສວນ ໄປເອົາສວນ ເຂົາເອີ້ນຊານ. ເອົາຈົກເອົາສວນ. ກໍລົດງຶດງົງເດ້. ເວົ້າກໍເວົ້າໃຫ້ຂ້ອຍເຂົ້າໃຈນຳແດ່. ອັນນີ້ຄືເພິ່ນຊິເລີ່ມເຮັດຫ້ອງນ້ຳບໍ່ ຫຼືຈັ່ງໃດ? ກໍເຂົາກໍຕີນນັ້ນຢຽດເອົາມາໃຫ້ຫຍັງກັນເດ. ນັ່ງດີໆ ນັ່ງດີໆ ຈັກໜ້ອຍຜູ້ໃຫຍ່ເພິ່ນເບິ່ງຢູ່ຫັ້ນ. ງຶດຕີນດຳໆ ຍັງມາຢຽດຕີນໃສ່ຂ້ອຍຢູ່. ນັ່ງງາມໆ. ອາບນ້ຳ. ໃຜຊິນັ່ງອັນ ເວລານັ້ນນະ ໃຜຊິນັ່ງສັ່ນແຂນ ຍອກໆໆໆ ເພິ່ນເບິ່ງແລ້ວຈັກມັນເປັນແນວໃດ. ເອົາພໍ່ ພໍ່ ພໍ່ ອາກາເຂົາໄວ້ ນະ. ໄປ ໄປລູກໄປ. ແລ້ວຫຍັງ? ໄປປີ້ງປາ. ປີ້ງປາບໍ່? ໂດຍ. ຊິມາໃຫ້ກິນບໍ່? ຍັງບໍ່ສຸກຊະບໍ່? ຍັງບໍ່ແລ້ວນະ. ຍັງ. ຮະ? ໄຟແມ່ນມັນມອດເບິດແລ້ວບໍ່ ອັນນັ້ນນະບໍ່? ສົງໄສອຸ່ນໄວ້ຫັ້ນບໍ່ ຢ້ານມັນແຫ້ງບໍ່? ຢ້ານມັນເຢັນບໍ່? ສຸກ ສຸກຢູ່ບໍ່? ອັນນີ້ ໄປແລ້ວ ໄປ ອັນນີ້ ໄປເບິ່ງ. ສົງໄສເພິ່ນຈະໄປແລ້ວຊັ້ນເນາະ. ໄປແລ້ວ. ມີກະສອບໃຫຍ່ໆເນາະ. ປີ້ງປາໄວ້ລໍຜູ້ໃຫຍ່. ໄປເບິ່ງດູຫາ ມື້ນັ້ນມັນໄໝ້ເບິດແລ້ວບໍ່? ຢູ່ບ້ານນັ້ນນະ ຝົນຕົກຕະຫຼອດຢູ່ບໍ່? ແມ່ນ ຕົກຄູ່ມື້ເດ້ບ່າວບາງ. ໂອ້ ບ້ານເຮົານີ້ ມື້ນີ້ກໍຕົກ. ມື້ນີ້ກໍຕົກ. ໂດຍ. ບັດມາທາງນີ້ແບບຄືຊິແຫ້ງໆແດ່. ແມ່ນ. ນີ້ຂ້າມມາແບບຊິເຂົ້າແກ້ງກອກນີ້ກໍແຫ້ງຄືກັນ ບໍ່ຄ່ອຍມີຝົນ. ບັດນີ້ເພິ່ນຕົກຄູ່ມື້. ໂອ້ ເຮັດຫຍັງກໍຊິບໍ່ໄດ້ໃນທາງນັ້ນນະ. ຫວ່ານເອົາບໍ່ເຂົ້ານາ? ຫວ່ານ. ມັນຊິອອກຫຼືບໍ່ ເພາະວ່າຝົນຕົກຄູ່ມື້. ຝົນຕົກຕະຫຼອດເນາະ ຢ້ານມັນເນົ່າເດ້. ຢ້ານມັນເນົ່າແລ້ວກໍ ມັນຈົມ. ແຕ່ມັນເປັນໜອງ ມັນກໍນ້ຳຂັງແດ່ນະຕອນນີ້. ຍັງບໍ່ໄດ້ອອກໄປນາສອງສາມມື້ນະ. ໂຢ ທາງນີ້ຍັງບໍ່ທັນໄດ້ຫວ່ານຊ້ຳ ຫາກະໄຖຮູດ. ແມ່ນ ໄຖຮູດໄວ້ແຫຼະ. ຮູດຕະກ້າບໍ່? ແມ່ນ ຮູດຕະກ້າ ແລ້ວກະວ່າຊິຢອດເອົາ. ບໍ່ໄດ້ຫວ່ານບໍ່? ບໍ່. ໃສ່ສູດຢອດ. ສູດຢອດເອົາ ຫາກຢ້ານແບບວ່າຢອດແລ້ວຢ້ານມັນເນົ່ານະອ້າຍ ຝົນຕົກຕະຫຼອດໄປຊີ້ນະ. ເຂົາວ່າມັນມີສ່ວນຄືກັນກັບເຮົາຫວ່ານນັ້ນແຫຼະ. ເພາະມັນລົງເລິກເນາະ. ແມ່ນ ແຕ່ຢອດ ບໍ່ຮູ້ຢອດກັບຫວ່ານໂຕໃດຊິລົງເລິກກວ່າກັນ. ແຕ່ວ່າສາທີ່ໄດ້ເຮັດມາແລ້ວ ປີກາຍນີ້ຢອດກໍໄດ້ຢູ່ໄດ໋ເຂົ້ານະ. ໄດ້ບໍ່? ແມ່ນ ໄດ້ກວ່າຫວ່ານ ແລ້ວ ກໍຄຸມຫຍ້າບໍ່? ແມ່ນ ໄດ້ຄຸມຫຍ້າຄຸມຫຍັງມັນ. ແຕ່ວ່າຄັນເຮົາຫວ່ານນະ ແບບຫຍ້າກັບເຂົ້າມັນຂຶ້ນພ້ອມກັນເລີຍ. ແມ່ນ. ມັນບໍ່ມີ ຕ້ອງຄຸມຫຍ້າຄືກັນໄດ໋ ຫວ່ານກໍໄດ້ຄຸມຫຍ້າໄດ໋. ແມ່ນ ຖ້າຈັ່ງແບບນາໃຜທີ່ວ່ານາຫວ່ານບໍ່ມີຫຍ້ານະ ຄືເຂົາຄຸມຫຍ້າ. ແຕ່ວ່ານາບ່າວລາວນີ້ບໍ່ເຄີຍຄຸມຫຍ້າ. ປະເລີຍບໍ່? ປະເລີຍ. ອໍ ມັນບໍ່ຄ່ອຍມີຫຍ້າ. ຕອນທີ່ອ້າຍຫວ່ານໄດ້ໃສ່ປຸ໋ຍໄປນຳບໍ່ ຫຼືວ່າຈັ່ງໃດ? ປຸ໋ຍກໍບໍ່ໄດ້ໃສ່. ຫວ່ານແຕ່ເຂົ້າເລີຍ? ແມ່ນ ມັນຂຶ້ນຢາກໄປໃສ່. ອໍ ແບບໃຫ້ມັນວິດເດ້ເນາະ. ແມ່ນ ບໍ່ຮູ້ໃນກໍລະນີຖ້າເຮົາໃສ່ປຸ໋ຍໄປນຳນີ້ ມັນຊິບໍ່ມີແຕ່ເຂົ້າທີ່ບັດນີ້ ຫຍ້າມັນກໍຊິຂຶ້ນພ້ອມກັນແນ່ນີ້. ແຕ່ມັນກິນນຳກັນ ຫຼືບາງທີຫຍ້າຊິກິນຫຼາຍກວ່າເຂົ້າແນ່ນະ. ອໍ ເຂົ້າກໍໃຫຍ່ບໍ່ທັນແນ່ນີ້ ໃຫຍ່ບໍ່ທັນຫຍ້າ. ໂດຍ. ບາງຄົນສູດໃຜສູດມັນນັ້ນແຫຼະ. ແມ່ນ ມັນກໍ ບາງຄົນກໍວ່າຫວ່ານໄປນຳ ໃສ່ປຸ໋ຍໄປນຳໂລດ. ແຕ່ລະຄົນເນາະ ມັນຈະແຕກຕ່າງກັນ ການເຮັດນາທຸກຄົນເນາະ ກໍຄືຖາມຂ່າວທາງອ້າຍເພິ່ນນະ ໄດ້ມາຮອດມາເຖິງກັນ ແລ້ວກໍຖາມຂ່າວກັນ ພໍ່ແມ່ພີ່ນ້ອງ. ຖືວ່າສຳເລັດພາລະກິດນັ້ນແຫຼະມື້ນີ້ເນາະ. ໂອ້ ໂດຍ ໃນທາງບ່າວບາງເພິ່ນ. ໂດຍ. ກໍໄປມອບໃຫ້ທາງບ່າວ ແລ້ວກໍ ນົງ. ໂດຍ ບ່າວນົງກໍຊິສົ່ງເງິນໄປທາງນັ້ນ. ໂດຍ. ໄປທາງໃດແດ່ຄູ່ມື້ນີ້? ມີແຕ່ມານີ້ ແລ້ວກໍຮັບຄລິບ ບໍ່ໄດ້ຄ່ອຍໂຄ້ງໄປຮອດກະລາ. ບໍ່ໄດ້ໄປທາງພຸ້ນບໍ່ດຽວນີ້? ບໍ່ຄ່ອຍໄດ້ໄປ. ອໍ ຊິປະມານເດືອນນັ້ນແຫຼະ ເຮົາບໍ່ໄດ້ເຂົ້າໄປ ມີແຕ່ບ່າວນົງສ່ວນຫຼາຍກໍ ເປັນເດືອນແລ້ວບໍ່ໄດ້ເຂົ້າໄປທາງນັ້ນ. ແມ່ນ ສ່ວນຫຼາຍກໍມັນບໍ່ມີໃຜຢູ່ເຮືອນຫັ້ນເດ້. ໂອ້ ກໍເລີຍມານີ້ແຕ່ເຊົ້າ ໄດ້ຄລິບໜຶ່ງສອງຄລິບ ແລ້ວກໍກັບເມືອເຂົ້າໃນເມືອງກໍຊົ່ວໂມງສອງຊົ່ວໂມງພຸ້ນແຫຼະ ເພື່ອອັບຄລິບຫັ້ນນະ. ໄປອັບຢູ່ໃນເມືອງອີກ? ແມ່ນ ແລ້ວກໍກັບມາຢູ່ເຮືອນວ່າ ຊີ້. ອັບຢູ່ເຮືອນບໍ່ໄດ້ເນາະ. ແມ່ນ. ໂອ້ ຢູ່ໃນແຫ່ງໜັກ. ແມ່ນ. ອັນນີ້ກໍຄືຖ່າຍນີ້ກໍຊິໄປອັບຢູ່ພຸ້ນແຫຼະ ບ້ານ ກະລາງ ກະລາງ ຫຼືບາງທີເຮົາກໍເມືອນຳທາງ ເຮົາກໍ ປ່ອຍ ເມືອນຳທາງ ປ່ອຍເມືອນຳທາງ. ໂດຍ ບາງນີ້ຄັນອັບຢູ່ເຮືອນບໍ່ໄດ້ແລ້ວ ສັນຍານບໍ່ແຮງ. ໂດຍ ສັນຍານ ແມ່ນ ກາງຄືນນະພໍໄດ້ຢູ່ ບ່າຍໂມງໜຶ່ງ 2 ໂມງ ຕັ້ງເວລາໄວ້. ໂອ້ ຕັ້ງເວລາໂມງປຸກອັນໃດ. ເອົ້າ ປຸກຄົນມາອັບເດ້. ແມ່ນຊະບໍ່? ແມ່ນ ກະຊັ້ນກໍບໍ່ໄດ້ເດ້ ໄປຊັ້ນ. ຕາຍ ບໍ່ກິນເລີຍ. ບາງທີມັນອັບຄລິບບໍ່ທັນເດ້. ຄືມາລຳບາກແທ້ນະ. ໂດຍ. ຊ່ວງໂມງ 2 ໂມງນີ້ເນັດແຮງບໍ່ຢູ່ຫັ້ນ ມັນມີສັນຍານບໍ່ ຫຼືວ່າຈັ່ງໃດ? ແມ່ນ. ຊ່ວງກາງດຶກກັນເດ້. ຖືວ່າແບບສັນຍານນະແຮງ ຫຼິ້ນແບບປົກກະຕິຄືກັບໃນເມືອງເລີຍ ຮອດປະມານ 4 ໂມງນີ້ແຫຼະກໍຢຸດ. ເອົ້າ ສັນຍານນະ. ຄືເປັນແນວນັ້ນເນາະ. ຫຼືວ່າແບບຄົນຫຼິ້ນບໍ່ຫຼາຍບໍ່? ເຂົານອນແຫຼະ. ແມ່ນ. ສັນຍານມັນເລີຍເຕັມທີ່. ແມ່ນ. ໃຜຊິດຸຕື່ນຂຶ້ນມາອັບແຕ່ໂມງໜຶ່ງ 2 ໂມງ ທຸກມື້ເດ້ ຄັນແບບເຮົາມາຖ່າຍຄລິບຕອນແລງ ແບບວ່າມັນອັບບໍ່ທັນເດ້ ເອົາໄວ້ລົງມື້ອື່ນປະມານນີ້ນະ. ຄລິບເຮົາມັນບໍ່ຄ່ອຍຕົງເວລາດອກ. ບໍ່ໄຫວ ບ່າວລາວເຮັດແບບນັ້ນ. ໂດຍ. ມີແຕ່ເຮົາຕັ້ງໄວ້ໂລດອັນນັ້ນນະ. ຕັ້ງເວລາເຮົາລົງ. ບໍ່ຕັ້ງເວລາ ເຮົາປ່ອຍແບບເຮົາໂຫຼດຖິ້ມໄວ້ຫັ້ນນະ. ໂດຍ ປະໄວ້ຢູ່ຫັ້ນ ແຊ່ໄວ້ຫັ້ນ. ແມ່ນ ຮອດຍາມແລ້ວມັນຊິແລ້ວເອງແຫຼະ ບັດແລ້ວເຮົາກໍມາເປີດນຳຫຼັງຫັ້ນນະ. ສ່ວນມາກຢູ່ເຮືອນບ່າວລາວຊິເປັນແນວນັ້ນ. ໂດຍ. ແລ້ວເຮົາຊິຕັ້ງປຶບ ຕັ້ງໂຫຼດ ໂຫຼດ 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 ໂຫຼດໄວ້ ຖ້າມີຫ້າຄລິບກໍໂຫຼດໄວ້ຫ້າຄລິບເລີຍ ພ້ອມກັນໂລດ. ແຕ່ວ່າແບບນັ້ນຢາກຊ້າເດ້. ແມ່ນ ບາງຊ້າ ເພາະວ່າເຮົາບໍ່ໄດ້ລົງຕອນນັ້ນ. ມື້ອື່ນເພິ່ນຈັ່ງມາໄລ່ລົງບັດນີ້. ແມ່ນ ມື້ອື່ນ ມັນໂຫຼດແລ້ວເບິດປຸບ ມັນຈັ່ງມາໄລ່ລົງບັດນີ້ ມາໄລ່ລົງ. ສ່ວນຫຼາຍນັ້ນກາງດຶກກໍວ່າຊັ້ນແຫຼະ ມາອັບລົງສອງສາມຄລິບພຸ້ນແຫຼະ ມື້ອື່ນເຊົ້າປະມານ 4-5 ໂມງຈັ່ງ ມັນຊິເປັນຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ເນັດໃນບ້ານໃນເຮືອນນະກໍຊິລົງໄດ້ແດ່ ຍາມມື້ແລງກໍດຳຄລິບ ສັນຍານບໍ່ ສອງຄລິບ ພໍລົງດຶກກໍບໍ່ເກີນ 3 ທຸ່ມນີ້ກໍຢຸດແລ້ວ. ໂດຍ. ເພາະວ່າລົງໄປເກີນ 3 ທຸ່ມໄປແລ້ວກໍ ຄົນກໍເລີ່ມເບິ່ງແລ້ວ ເລີ່ມນອນຄືກັນກັບເຮົາເນາະ. ມີຜູ້ເບິ່ງ. ເອົ້າ ປະມານນີ້ແຫຼະທຸກຄົນເອີຍ. ໂດຍ. ວັນນີ້ກໍໄດ້ມາເຫັນອ້າຍເພິ່ນແລ້ວ ແລ້ວກໍໄດ້ມາເຫັນເອື້ອຍເພິ່ນພ້ອມທຸກຄົນເນາະ ມາຮອດຈອດເຖິງກັນແລ້ວ. ກໍຂໍໂທດຂໍອະໄພຫຼາຍເດີ ສາວລອຍເດີ ທີ່ວ່າເວົ້າໄປວ່າຜູ້ຫຼັກຜູ້ໃຫຍ່ຫັ້ນນະ ເຈົ້າໜ້າພາສີແຂງເຈີກັນໜ້ອຍເນາະ ແລ້ວມາ ແມ່ນ ໂອ້ຍ ມາວາງຂີ້ໂຕະກັນວ່າຊັ້ນເນາະ. ແມ່ນ ຂໍໂທດຂໍອະໄພຫຼາຍໆ ຖືວ່າເປັນການເຮົາເຈີຜິດເນາະ. ກະ FC ທີ່ເຂົ້າມາເບິ່ງກະນັ້ນແຫຼະ ໂປດໃຫ້ອະໄພດ້ວຍ. ຄັນບໍ່ໃຫ້ອະໄພກະຄືວ່າແຫຼະ. ສາວລອຍເສຍໃຈບໍ່? ເສຍໃຈຢູ່ບໍ່ສາວລອຍ? ເອົາຕາມຄວາມຈິງ ເອົາຕາມຄວາມຈິງ. ເສຍໃຈຢູ່ ຜູ້ໃຫຍ່ຄົນນັ້ນມາເປັນຂ້ອຍ ເສຍໃຈຢູ່ບໍ່? ບໍ່ ບໍ່ໄດ້ເສຍໃຈ. ບໍ່ໄດ້ເສຍໃຈ. ຈັກເປີເຊັນ? 100 ເປີເຊັນ. ໂດຍ ເອົາ ໂອເຄ ຢູ່ດີມີແຮງ. ໂດຍ ສະບາຍດີ ສະບາຍດີ ຢູ່ດີມີແຮງເຊັ່ນກັນ. ໂດຍ. ກໍຊິໄປຕໍ່ເຮືອນລະບາດນີ້ກໍເດີ. ໂດຍ ໄປ ເອົາໄປແຮງໄກ. ເອີຍ ເພິ່ນກໍກັບຄືກັນເນາະ. ໂດຍ ສະບາຍດີຄືກັນ. ວ່າຊິເຫັນນາງລອຍ ປັ່ນລົດໃຫ້ເບິ່ງ ບໍ່ເຫັນຊ້ຳ. ໂດຍ. ເຮັດຫຍັງເກາະ?